ຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງວຽງຈັນ ລົງພົບປະເຮັດວຽກຮ່ວມກັບຫ້ອງການຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວເມືອງສີໂຄດຕະບອງ. ໃນວັນທີ 19 ມິຖຸນາ 2025 ທີ່ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ທ່ານນາງ ວຽງພອນ ແກ້ວຄຸນສີ ຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງວຽງຈັນ ພ້ອມດ້ວຍຄະນະ ໄດ້ລົງພົບປະ ແລະ ເຮັດວຽກຮ່ວມກັບຫ້ອງການຖະແຫຼງຂ່າວ ວັດທະນະທຳເມືອງສີໂຄດຕະບອງ ພ້ອມດ້ວຍຄະນະ ແລະ ພະນັກງານໃຫ້ການຕ້ອນຮັບ. ໃນໂອກາດນີ້, ທ່ານ ວິໄຊ ໄຊທານີ ຫົວໜ້າຫ້ອງການຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວເມືອງສີໂຄດຕະບອງ ໄດ້ລາຍງານການຈັດຕັ້ງປະຕິບັດວຽກງານຂົງເຂດຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວຢູ່ເມືອງສີໂຄດຕະບອງ. ພ້ອມນັ້ນຍັງໄດ້ຮັບຟັງການລາຍງານກ່ຽວກັບການຈັດຕັ້ງປະຕິບັດການແກ້ໄຂບັນຫາສຽງເນືອງນັນ ເຫັນວ່າຫຼຸດໜ້ອຍຖອຍລົງ ເພາະບັນດາຜູ້ປະກອບການໄດ້ໃຫ້ການຮ່ວມມື ແລະ ປະຕິບັດຕາມລະບຽບການ. ບັນຫາປ້າຍທີ່ຜິດລະບຽບ, ບັນຫາໂທລະໂຄ່ງຈຳນວນໜຶ່ງທີ່ເປ່ເພ ແລະ ປາກົດການຫຍໍ້ທໍ້ຕ່າງໆຢູ່ພາຍໃນເມືອງ. ໃນໂອກາດດັ່ງກ່າວ, ທ່ານນາງ ວຽງພອນ ແກ້ວຄຸນສີ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ການຈັດຕັ້ງປະຕິບັດວຽກງານຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວເມືອງໃນໄລຍະຜ່ານມາ ແມ່ນມີຫຼາຍອັນພົ້ນເດັ່ນ, ພ້ອມທັງເນັ້ນໃຫ້ເອົາໃຈໃສ່ໃນການຈັດຕັ້ງປະຕິບັດວິຊາສະເພາະ ໂດຍສ້າງເປັນແຜນລະອຽດ. ພ້ອມນັ້ນກໍຕ້ອງເອົາໃຈໃສ່ວຽກງານເສນາທິການ, ເປັນເຈົ້າການໃນການແກ້ໄຂປາກົດການຫຍໍ້ທໍ້ຕ່າງໆ. ທັງນີ້ກໍເພື່ອເຮັດໃຫ້ການຈັດຕັ້ງປະຕິບັດວຽກງານໃຫ້ໄດ້ຮັບປະສິດທິພາບ ແລະ ປະສິດທິຜົນສູງຂຶ້ນ. ນອກນີ້, ຕາງໜ້າຄະນະພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງວຽງຈັນ ໄດ້ມອບຄອມພິວເຕີຈຳນວນໜຶ່ງຊຸດ ໃຫ້ຫ້ອງການຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວເມືອງສີໂຄດຕະບອງ ປະກອບສ່ວນເຂົ້າໃນວຽກງານໃຫ້ມີຄວາມສະດວກຍິ່ງຂຶ້ນ.